ກີບກໍບໍ່ມີໃສ່ພີ່ນ້ອງເນາະ. ຂາດແລ້ວບໍ່ເກີບເຈົ້າ? ໂດຍ. ໂອ້ ໄປໝ່ອງຫັ້ນໝ່ອງນີ້ເຮັດແນວໃດຊະ? ຢືມເກີບເອົາ. ຢືມເກີບໃຜຂີ່? ຢືມເກີບເອື້ອຍ. ຢ້ຽມພໍ່ຢູ່ບໍ່? ໄປ ບໍ່ມີລົດກໍບໍ່ໄດ້ໄປແຫຼະ. ຢູ່ໃນເມືອງນີ້ບໍ່? ໂດຍ. ຄິດຮອດພໍ່ຢູ່ບໍ່? ຄິດຮອດ. ໄປຫາເພິ່ນແລ້ວເປັນແບບໃດ ແບບເສົ້າບໍ່? ໂດຍ. ໄປເຫັນແລ້ວ ຕອນນີ້ເພິ່ນເປັນຈັ່ງໃດຕອນນີ້? ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ເຮືອນນ້ອງໃໝ່ພີ່ນ້ອງເອີຍເນາະ. ເມື່ອວານນີ້ເຮົາກະເຂົ້າມາຫາເພິ່ນຄັ້ງແລກພີ່ນ້ອງເອີຍເນາະ. ມື້ນີ້ກະເປັນຄັ້ງທີສອງເນາະ ທີ່ເຮົາເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ພໍດີວ່າທາງນ້ອງເພິ່ນ ຄວາມຝັນນ້ອງເພິ່ນກະຢາກໄດ້ເຮືອນຊານໃຫ້ແມ່ຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ກະຄືຕົ້ນເສົາມີຢູ່ 12 ຕົ້ນ ແລ້ວກະໄມ້ຄາງພີ່ນ້ອງເນາະ ແລ້ວກະໄມ້ 5 ຄູນ 10 ເນາະພີ່ນ້ອງ. ກະຍັງຂາດຫຼາຍຢ່າງຢູ່ເດ້ພີ່ນ້ອງ ທາງເຮືອນນ້ອງເພິ່ນກະໄດ້ເນາະ. ໂອເຄ ດຽວໄປຫານ້ອງໃໝ່ເພິ່ນພີ່ນ້ອງ. ພີ່ນ້ອງເອີຍເນາະ ມາກະມາເຫັນນ້ອງເພິ່ນ ໂອ້ ກຳລັງຟັນຟືນໜຶ້ງເຂົ້າບໍ່ ຫຼືແນວໃດເນາະ? ຍາວອີ່ຫຼີນີ້ພີ່ນ້ອງເນາະ. ສະບາຍດີເດີນ້ອງເດີ. ໂດຍ. ໃສ່ຜ້າຄໍເລີຍນີ້ເນາະ. ຜ້າແບບນັ້ນບໍ່ມີບໍ່? ຜ້າແບບມັນບໍ່ຄໍຫັ້ນນ້ອງ ມັນບໍ່ເປັນຄໍຄົມແບບນີ້ນະ. ບໍ່ມີ. ເຄີຍພັນຢູ່ບໍ່ຟືນນະ? ເຄີຍ. ໂອ້ ເຄີຍຢູ່ເນາະ. ພີ່ນ້ອງເນາະ ເມື່ອວານກໍເຫັນປາຕີນ ເມື່ອວານນີ້ນະ ບໍ່ມີເກີບໃສ່ບໍ່? ແມ່ນ. ອໍ ພີ່ນ້ອງເອີຍເນາະ. ອ່ະ ນ້ອງ ຂອງຝາກເດີ. ຂອບໃຈເດີ. ໂດຍ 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 ໂດຍ. ຊິຍົກຜ້ານຳກໍບໍ່ໄດ້ເນາະ. ໂດຍ ອ່ະ ຂໍອະນຸຍາດແດ່ເນາະ. ອ່ະ ວາງໄວ້ກ່ອນກໍໄດ້ລະ. ອັນນີ້ບາດນີ້ ເນາະ. ອັນນີ້ມັນບໍ່ໄດ້ແລ້ວບໍ່? ອັນນີ້ ໂຕນີ້ ມັນ ຫຼືວ່າມັນຍາວເກີນໄປບໍ່? ມັນຍາວ. ເຮັດສັ້ນໆ. ຄົມເນາະ ຜ້າເນາະ. ອັນນີ້ເອົາໄປໃສ່ຖາງປ່າບໍ່? ໂດຍ. ຜ້ານີ້ໄດ໋? ໂດຍ. ອໍ ຄືບັດນີ້ພີ່ນ້ອງເອີຍເນາະ. ອັນນີ້ນະ ພີ່ນ້ອງເອີຍເນາະ ບໍ່ຮູ້ວ່າໄມ້ອີ່ຫຍັງ ພີ່ນ້ອງເພິ່ນເອົາເຮັດເນາະ ເຮັດຟືນ ໄມ້ທົ່ວໄປບໍ່ນ້ອງ? ໄມ້ຢາງພາລາ. ອັນນີ້ນີ້ໄດ໋? ແມ່ນ. ເອົາໄປຕັດເອົາຕົ້ນເຂົາເຈົ້າເລີຍບໍ່ ຫຼືແນວໃດ ຫຼືວ່າມັນຕາຍບໍ່? ມັນຕາຍ. ອໍ ມັນຕາຍແລ້ວເພິ່ນໃຫ້ເອົາໄດ້ເນາະ. ໂດຍ. ອໍ ດັງໄຟກໍລຸກດີບໍ່? ລຸກ. ອໍ ພີ່ນ້ອງເອີຍເນາະ. ເນາະ ເຂົ້າທີ່ອ້າຍເອົາໃຫ້ເມື່ອວານນີ້ໜຶ້ງກິນແລ້ວບໍ່? ເພາະວ່າມັນຖືກຝົນເດ້ ມັນຖືກຝົນ ຢ້ານມັນແບບ ມັນອັນນັ້ນພີ່ນ້ອງເອີຍເນາະ. ຢ້ານມັນຊື້ນມັນຫຍັງຫັ້ນນະ ກໍເລີຍວ່າຢາກໃຫ້ນ້ອງເພິ່ນໜຶ້ງກິນ. ແຊບຢູ່ບໍ່ນ້ອງ? ແຊບຢູ່. ຂະໜາດວ່າອ້າຍອັນຊື້ມາກໍຍັງບໍ່ເຄີຍໜຶ້ງກິນຈັກເທື່ອ ເຂົ້າອັນ ກຂ 6 ນະ ເພາະວ່າເຮົາຊື້ມາເຮົາກໍເອົາໄວ້ຕິດລົດຕະຫຼອດຫັ້ນນະພີ່ນ້ອງເນາະ ແລ້ວກໍເອົາໃຫ້ຜູ້ທີ່ວ່າເພິ່ນຂາດແຄນເນາະ. ໜຶ້ງເບິດເລີຍບໍ່ໄມ້? ຍັງ. ມັນປຽກຢູ່ບໍ່? ປຽກຢູ່. ປຽກຢູ່ເນາະ. ໂດຍ. ແຕ່ວ່າປຽກບໍ່ແຮງຕິ? ມັນປຽກ ແຕ່ປຽກຊິໜ້ອຍ. ອໍ ມັນຊື້ນໜ້ອຍໜຶ່ງ. ໂດຍ. ອໍ ຕາກອັນນັ້ນໄວ້ກໍໄດ້ເນາະ. ໂດຍ. ເພາະວ່າຄອບຄົວເພິ່ນຫຼາຍຄົນຢູ່ພີ່ນ້ອງ ຫົກຄົນເນາະ. ແມ່ນ. ດັງເທື່ອດຽວເບິດເລີຍບໍ່ນີ້ນະ? ບໍ່ໝົດ. ອໍ ຂ້ອຍເຫັນອັນໃນເຮືອນນ້ອງ ເຮືອນນ້ອງປູນາ ພີ່ນ້ອງເອີຍເນາະ ເພິ່ນກະດັງຟືນແບບນີ້ແຫຼະ ເພິ່ນບໍ່ໄດ້ໃຊ້ເຕົາຄືກັນພີ່ນ້ອງ. ແຕ່ລະຫຼັງຄາເຮືອນແບບວ່າເພິ່ນຊິເຮັດເຕົາແບບແອ້ມເນາະພີ່ນ້ອງ ແອ້ມສີ່ຂ້າງ ແລ້ວກະເອົາຂີ້ດິນຂຶ້ນໄປໂປະໆມ້ຽນ ແລ້ວກະດັງ. ເວລາຊຸມເຈົ້າດັງໄຟນະ ຊຸມເຈົ້າເຮັດແນວໃດນ້ອງ? ບັດຊຸມເຈົ້າໜຶ້ງເຂົ້າແລ້ວລຽບຮ້ອຍ ຊຸມເຈົ້າມອດໄວ້ບໍ່? ບໍ່ມອດ. ເອົ້າ ໄຟບໍ່ໄໝ້ເຮືອນບໍ່? ບໍ່. ໂດນຟືນໄປຍາວໆ ມັນບໍ່ຕໍ່ໄປບໍ່ໄຟ? ມັນບໍ່ລາມໄປບໍ່? ອັນຕະລາຍເດ້ແບບນີ້ ຢ້ານໄຟໄໝ້ເຮືອນແຫຼະອ້າຍວ່າ. FC ວ່ານ້ອງໃໝ່ຄືໜ້າຄືກັນກັບນ້ອງປູນາວ່າຊັ້ນພີ່ນ້ອງເນາະ. ຄືບໍ່ພີ່ນ້ອງ? ບໍ່ຄືຕິເນາະ. ນ້ອງປູນາເພິ່ນຊິໜ້າແບບແຫຼມໆໜ້ອຍໜຶ່ງເນາະ. ຈັກແລ້ວບັດນ້ອງເພິ່ນໃຫຍ່ກວ່ານີ້ຊິໜ້າຊິແຫຼມ ແຕ່ວ່າໜ້ານ້ອງໃໝ່ຢາກປ້ອມໆແດ່ໜ້ອຍໜຶ່ງພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ບໍ່ມີອາຫານບໍ່ ຫຼືແນວໃດ? ບໍ່ມີອາຫານກິນ. ໂອ້ ພີ່ນ້ອງເອີຍເນາະ ບໍ່ມີອາຫານກິນເນາະ. ເຮືອນເພິ່ນກະຄືທີ່ຮູ້ແຫຼະພີ່ນ້ອງນີ້. ໂອ້ ປວກກິນແລ້ວເດ້ນີ້ ຢູ່ໃນພື້ນນີ້. ຈັກປີແລ້ວນະນີ້ ເຮືອນຫຼັງນີ້? ບໍ່ຮູ້ຈັກ. ຕັ້ງແຕ່ເຈົ້າເກີດມາເຈົ້າເຫັນບໍ່ ຫຼືວ່າ? ຂ້ອຍໃຫຍ່ແລ້ວ. ອາດຈະໃຫຍ່ຢູ່ເນາະ. ໂອ້ ບໍ່ຮູ້ວ່າໄມ້ອີ່ຫຍັງເພິ່ນເອົາເຮັດນະພີ່ນ້ອງ ແຕ່ວ່າມັນ ຂ້າງລ່າງໜ້າຊິປວກກັດແລ້ວ ເພາະວ່າມັນໂລມແລ້ວເດ້ນີ້ ພີ່ນ້ອງເນາະ. ໂອ້ ຝັງເພິ່ນໃກ້ຫົວໂພນເລີຍ ຫົວໂພນແບບອັນບ່ອນປວກຢູ່ເລີຍເດ້ພີ່ນ້ອງ ເຮືອນເພິ່ນເນາະ. ອັນຝັ່ງນັ້ນກໍຊິເປັນເສົາ ປະມານ 4 ແມັດນະ ເສົາເພິ່ນນີ້ເນາະ 4 ແມັດພີ່ນ້ອງເອີຍ. ຕົ້ນມະມ່ວງເພິ່ນກໍຄືຊິໄດ້ກິນໝາກຢູ່ພີ່ນ້ອງເອີຍ. ຕົ້ນມະມ່ວງກໍຂອງນີ້ບໍ່ ເຂດແດນຢູ່ໝ່ອງນີ້ບໍ່ນ້ອງ? ແມ່ນບໍ່ ຫຼືແນວໃດ ຂອງຊຸມເຈົ້າບໍ່ນີ້? ດິນປ້າຂ້ອຍຕັ້ງ ຮະ? ຕັ້ງເຮືອນດິນປ້າຂ້ອຍ ບໍ່ແມ່ນດິນຂ້ອຍ. ປ້າແບ່ງໃຫ້ນະ ຫຼືວ່າເປັນຂອງຍ່າເຈົ້າບໍ່ ຫຼືແນວໃດ? ເປັນຂອງປ້າ ປ້າໃຫ້ຕັ້ງຊື່ ເປັນຂອງປ້ານະ. ອ້າວ ເປັນຂອງປ້າບໍ່? ໂດຍ. ພີ່ນ້ອງເອີຍ ນຳໝ່ອງນີ້ເນາະ ຝັ່ງນັ້ນກໍຊິເປັນເນີນໆຂຶ້ນພີ່ນ້ອງ. ມຸມນີ້ບໍ່ຮູ້ວ່າຍາວຮອດໃສ ນ້ອງເພິ່ນກໍຄືຊິບໍ່ຮູ້ຈັກດອກເນາະ. ດຽວເນາະ ໄປນັ່ງລົມກັບແມ່ເຈົ້າພ້ອມເນາະ. ແມ່ເຈົ້າຢູ່ເຮືອນຢູ່ບໍ່? ຢູ່ເຮືອນ. ໄປຫາແມ່ນຳພີ່ນ້ອງເອີຍເນາະ. ໄປ ເນາະ ມາຫາແມ່ນ້ອງໃໝ່ເພິ່ນກ່ອນ. ສະບາຍດີເດີເອື້ອຍເດີ. ສະບາຍດີ. ຫາກະຊິເຫັນເນາະ ເມື່ອວານນີ້ບໍ່ໄດ້ເຫັນເພິ່ນ ພີ່ນ້ອງເອີຍເນາະ. ລູກຈັກຄົນ? ຫ້າຄົນບໍ່ລູກເຈົ້າ? ລູກກົກເອົາຜົວແລ້ວເດ້. ໂດຍ ສະບາຍດີເດີນ້ອງທາງຫຼັງ. ນ້ອງ ສະບາຍດີ. ນ້ອງຫຍັງກໍລືມແລ້ວວ່າ ຮະ? ສາວໄພ. ນ້ອງໄພ. ໂດຍ. ໄພລິນບໍ່? ໄພຊື່ ໆ ນ້ອງໄຊ ສະບາຍດີເດີອີ່ຫຼ້າເດີ. ເນາະ ມານັ່ງໃກ້ໆກັນເນາະ. ໄດ້ລູກເຂີຍໄວ້ເນາະເຈົ້າເນາະ. ໄດ້ລູກເຂີຍຜູ້ດຽວນັ້ນແຫຼະ ມາຊ່ອຍວຽກນຳແມ່ກຣີດຢາງ. ໂດຍ ເປັນຈັ່ງໃດຄືໃຫ້ເພິ່ນເອົາຜົວໄວ? ບໍ່ໃຫ້ເອົາ ເພິ່ນກໍມາຢາວນີ້ນະ. ອໍ ຮອດເວລາເອົາແລ້ວ. ໂດຍ ບໍ່ໃຫ້ເອົາເອີຍ ເອົາ. ເນາະ ລາວຢາກໄດ້ກໍເອົາ. 15 ປີບໍ່ລູກເຈົ້າ? ໂດຍ. ຄົນກົກໄດ໋. ແລ້ວຜູ້ນີ້ເນາະ ຜູ້ນີ້ຕໍ່ຈາກຜູ້ນັ້ນເນາະ. ຜູ້ນີ້ຕໍ່ເນາະ. ນ້ອງໃໝ່ພີ່ນ້ອງເອີຍເນາະ. ອັນນີ້ທີ່ນີ້ເຈົ້າ ທີ່ດິນນີ້ເປັນຂອງໃຜເອື້ອຍ ທີ່ວ່າເຈົ້າປູກເຮືອນ? ຂອງຍ່າ. ຂອງຍ່າບໍ່? ໂດຍ. ຂອງ ຍ່າເລີຍ. ເພິ່ນແບ່ງໃຫ້ເຈົ້າປູກບໍ່? ໂດຍ. ສົມມຸດວ່າເຈົ້າປູກເຮືອນປູກຫຍັງກະ ສົມມຸດວ່າເຮັດເຮືອນຫຼັງໃໝ່ຫັ້ນນະເນາະ ກະປູກຢູ່ນີ້ເລີຍເນາະ. ໂດຍ. ລາວໃຫ້ເຈົ້າເລີຍບໍ່ ແມ່ນບໍ່? ຂໍນຳລາວລະ. ກວ້າງປານໃດເອື້ອຍ? ເວິງໆ ອັນນີ້ບໍ່? ເວິງນີ້ຮອດນີ້ເດ້ ໂຮ ເອັດໂຮ. ອໍ ໝາກເຜັດນະ. ຜົວເຈົ້ານະຖືກຈັບເນາະ? ໂດຍ. ຫາກະຖືກຈັບຫວ່າງບໍ່ດົນນີ້ບໍ່? ຮອດເດືອນໜຶ່ງແລ້ວ. ຫາກະໄດ້ເດືອນໜຶ່ງ. ໂດຍ. ຄະດີເສບບໍ່? ເສບ ເຫັນແຕ່ກະຕຸກລາວແລະປະຢູ່ນັ້ນ. ອໍ ບໍ່ເຫັນຢາຢູ່ນະ ມັນຄົນກິນຢູ່ແລ້ວ. ເຫັນແຕ່ບ້ອງບໍ່? ບ້ອງມານັ້ນ ບ້ອງສູບມັນ. ບໍ່ດົນດອກ ຈັກໜ້ອຍກໍໄດ້ອອກດອກເນາະ ເພິ່ນເອົາໄປບຳບັດຊື່ໆ. ຈັກແລ້ວ ພີ່ນ້ອງເອີຍເນາະ. ກໍເລີຍແບບ ຕອນນີ້ນະຂາດເສົາຫຼັກເນາະ ມີແຕ່ເຈົ້າແຫຼະເຮັດວຽກເນາະ. ຂ້ອຍນີ້ແຫຼະເຮັດວຽກ. ໂອ້ ຄູ່ມື້ໄປຫຍັງຄູ່ມື້ເອື້ອຍ? ກຣີດຢາງ. ໃສ່ຢາງມັນຕົ້ນກໍຍັງບໍ່ແລ້ວຫວາ. ມັນຕົ້ນໃຜນະ? ມັນຕົ້ນຂ້ອຍນີ້ໜ້ອຍດຽວ. ຫຼາຍບໍ່? ໜ້ອຍດຽວ. ບໍ່ຫຼາຍ. ບໍ່ໄດ້ດິນເຮັດ. ປີໜຶ່ງໄດ້ເທົ່າໃດ? ຈັກລ້ານ? ໄດ້ແລ້ວ 5-6 ລ້ານນີ້ແຫຼະ. 5-6 ລ້ານກີບຊື້ເຂົ້າບໍ່? ໂດຍ. ໄຮ່ເດ້ຊະ? ໄຮ່ກໍບໍ່ໄດ້. ກໍເຮັດຢູ່ບໍ່ເຂົ້າໄຮ່? ບໍ່ໄດ້ເຂົ້າບໍ່? ເອີ ເຂົ້າໜ້ອຍດຽວ ແມ່ນໜ້ອຍດຽວນະ ເຮັດປັນລະເຄິ່ງເອົານະ. ຈັກສອບ? ໄດ້ແລ້ວ 5-6 ສອບນີ້ເຂົ້າ ມັນບໍ່ໄດ້ດິນເຮັດ. ໂດຍ ໂດຍ. ໃສ່ແຕ່ກຣີດຢາງນັ້ນແຫຼະ. ລູກຄົນໃດແດ່ໄປກຣີດຢາງນຳ? ໂຕນີ້ ເພິ່ນຜູ້ນັ້ນ ອັນນີ້ຍັງບໍ່ເປັນ. ຍັງບໍ່ເປັນບໍ່ແມ່? ເອີ ບໍ່ເປັນກຣີດ ລະຂ້ອຍນັ້ນກຣີດ. ເບິ່ງໜ້າເສົ້າໆເນາະ ມີຄວາມຄິດຕະຫຼອດຈັກເນາະ. ແມ່ນ. ຄິດຫຍັງຫັ້ນລະ? ຢາກໄດ້ເຮືອນ. ອໍ ຢາກໄດ້ເຮືອນໃຫ້ແມ່ຢູ່. ໂດຍ. ອໍ ເນາະ ພີ່ນ້ອງເອີຍເນາະ. ເສົານີ້ເຈົ້າສັ່ງເຂົາເຈົ້າເຮັດບໍ່ ຫຼືແນວໃດ? ເອີ ເຂົາເຮັດເອົາ ຂ້ອຍໃຫ້ເຂົາ ເຂົາອັນນັ້ນນະ ເຂົາເລື່ອຍເອົາ. ເຂົາເລື່ອຍ ໃຫ້ເຂົາເທົ່າໃດ? ເສົາໜຶ່ງເທົ່າໃດ? ເສົາແຕ່ເກົ່າແສນໜຶ່ງ. ແຕ່ກີ້ແສນກີບເນາະ. ເອີ ແສນກີບ. ອໍ ຖືວ່າແບບໄດ້ດີຢູ່ເດ້ເນາະ. ໂດຍ. ຈັກປີລະເອື້ອຍ ເສົາໃນກ້ອງຕາລ່າງຫັ້ນ? ໂອ້ ໄດ້ລະ 10 ປີແລ້ວ. ຮະ? ໄດ້ລະ 10 ປີແລ້ວນະ. 10 ປີ? ໂດຍ. ອໍ 10 ປີແລ້ວບໍ່ເອື້ອຍ? ເສົາທີ່ກອງໆໄວ້ນີ້ຫັ້ນໃດ໋. ໂດຍ. ອໍ 10 ປີເນາະ ເກັບມາເທື່ອລະເສົາ ເທື່ອລະຕົ້ນ ເທື່ອລະຕົ້ນ. ເອີ ເທື່ອລະຕົ້ນ ເບິ່ງບໍ່ໄດ້ເລີຍນະ ອັນນັ້ນເບິ່ງເສົາທີ່ນະລົກໝົດນະ. ທີ່ນະລົກ. ຈັກປີແລ້ວສະ ເຮືອນຫຼັງນີ້ທີ່ເຈົ້າປຸກມາ? 6 ປີແລ້ວຫວາ 6 ປີແລ້ວແຫຼະ. ແຕ່ກີ້ເຈົ້າຢູ່ນຳໃຜ? ແຕ່ເກົ່າຢູ່ນຳຍ່າ. ຢູ່ນຳຍ່າ ແລ້ວກໍຍ້າຍອອກມາ. ໂດຍ. ເອີ ແລ້ວກໍມາເກັບຕົ້ນເສົານີ້. ໂດຍ. ແຕ່ກີ້ເຈົ້າໄປເກັບຢູ່ໃສສະ ຕອນຍັງບໍ່ສ້າງເຮືອນ? ອັນເສົານີ້ກ້ອງ ເຂົາສັ່ງເອົານຳເຂົາຫວາ ເສົາລະແສນເດ້. ຊ່ວງເຈົ້າບໍ່ໄດ້ປຸກເຮືອນຫຼັງນີ້ ເຈົ້າສັ່ງແລ້ວເຈົ້າໄປໄວ້ຢູ່ໃສ? ຂ້ອຍປຸກກ່ອນຈັ່ງຄ່ອຍສັ່ງ. ໂອ້ ມັນກໍກາຍແລ້ວ 6 ປີເຮືອນຫຼັງນີ້. ເຈົ້າລືມຕິເນາະ. ໂດຍ. ເອີ ແລ້ວໄມ້ມີນີ້ກໍຄືແບບຊື້ເອົານຳເຂົາບໍ່? ໂດຍ ຊື້ເອົາ. ໂຕເທົ່າໃດຕອນນັ້ນ? ເວົ້າໂຕລະແສນລະ ຄັງໜີບ. ຄັງໜີບກໍໂຕລະແສນ. ໂດຍ. ໂອ້ ສ່ຳກັນກັບເສົາເນາະ. ອໍ ຕອນນັ້ນຖືກເນາະເອື້ອຍເນາະ. ເສົາລະ 160,000 ຂ້ອຍສັ່ງໃຫ້ເຂົາປາດ. ໂອ້ ອໍ ຄິດວ່າເສົາລະແສນໂຢເນາະ. 160,000. ໂດຍ. ເສົານະໄດ໋. ໂດຍ. ເອີ ໂອ້ ຄິດວ່າອັນໄມ້ຄັງໜີບກໍຊິສ່ຳກັບຕົ້ນເສົາໂຢ. ຄັງໜີບນີ້ລະແສນໜຶ່ງ. ຕອນແຕ່ກີ້ມັນພັດຊິຖືກແດ່ເນາະ. ໂດຍ. ຕົ້ນ 160,000 ພີ່ນ້ອງເອີຍເນາະ. ປໍ ໄດ້ດີອີ່ຫຼີຕອນນັ້ນເນາະ. ແຕ່ຄຸມື້ນີ້ບໍ່ໄດ້ ຄຸມື້ນີ້ມັນ ໂອ້ຍ ບໍ່ໄດ້ແລ້ວ ມັນລະດັບເກືອບ 700,000 ແຫຼະພີ່ນ້ອງເນາະ ປະມານ 600,000 ຕົ້ນໜຶ່ງ. ຄະແນນວ່າໜ້າ ມັນກໍຢູ່ທີ່ໜ້າຄືກັນໄດ໋. ຄະແນນວ່າໜ້າ 20 ນີ້ກໍຊິແພງປະມານ 7-8 ແສນເນາະ ພີ່ນ້ອງເອີຍເນາະ. ໄດ້ຕົ້ນເສົາລາວບັກຫຼາຍຕົ້ນເນາະ ຖ້າໄປປຽບທຽບແຕ່ກີ້ວ່າ ແຕ່ປັດຈຸບັນນີ້ບໍ່ໄດ້ແລ້ວເນາະ. ເສົາໜຶ່ງກໍຕີໃສ່ໂລດປະມານ 6-7 ແສນໂລດຄຸມື້ນີ້. ແຕ່ຕອນນັ້ນນະໄດ້ດີຢູ່ເນາະ. ໂດຍ. ເອີ ຄະແນນມີເງິນຕອນນັ້ນຄືຊິໄດ້ຢູ່ເນາະ ເຮືອນເນາະ. ເອີ ໄດ້ແລ້ວ ຄັນໄດ້ເງິນ. ອັນນີ້ບໍ່ໄດ້ເງິນ ເບິ່ງຫາເຂົ້າກິນນີ້ນະ. ຕອນນັ້ນໄປເຮັດແນວໃດ ອັນຄືໄດ້ຕົ້ນເສົາ ໄປເຮັດວຽກຫຍັງກັບຜົວເຈົ້າ? ກຣີດຢາງນີ້ແຫຼະ. ກຣີດຢາງເນາະ. ໂດຍ. ອໍ ພີ່ນ້ອງເອີຍເນາະ. ເອີ ແຕ່ຄຸມື້ນີ້ກໍຄືແບບມີແຕ່ຫາເງິນມາຊື້ເຂົ້າສູ່ລູກສູ່ເຕົ້າກິນເນາະ. ໂດຍ. ອັນນັ້ນກໍໄປຊ່ອຍວຽກໄດ້ຢູ່ນະເນາະ. ໂດຍ ໄປຊ່ອຍວຽກ. ອັນນີ້ເມືອ ນ້ອງໄພ ພີ່ນ້ອງເອີຍເນາະ. ເມືອຢູ່ນຳຜົວແລ້ວ ຄື ໂດຍ ເມື່ອວານນີ້ແຫຼະທີ່ເຮົາສຳພາດໄປແຫຼະ ພີ່ນ້ອງເອີຍເນາະ. ນ້ອງເພິ່ນກໍມາຊ່ອຍວຽກນຳແມ່ຊື່ໆ ຈັກໜ້ອຍກໍໄດ້ເມືອບ້ານຜົວແລ້ວບັດນີ້ເນາະ. ບ້ານອາລາງພຸ້ນລະວ່າ. ໂດຍ. ອາລາງທາງບ້ານອາໄລພຸ້ນເນາະ. ແມ່ນບໍ່? ພະເຊພຸ້ນນະ. ອັນຕົງຂ້າມກັບບ້ານນ້ອງໄຊຫັ້ນແຫຼະ ພີ່ນ້ອງເອີຍເນາະ. ເຈົ້າຮູ້ບໍ່ນ້ອງໄຊ? ຮູ້ຢູ່ເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ນ້ອງໄຊກໍເນາະ ມີເຮືອນມີຊານຢູ່ແຫຼະ ນ້ອງເພິ່ນກໍໄດ້ເນາະ. ນ້ອງໃໝ່ນີ້ເສົ້າເນາະ ຢາກມີເຮືອນໃຫ້ແມ່ຢູ່ເນາະ. ຈັກເນາະ 12 ຕົ້ນພຸ້ນແຫຼະເນາະ. ໂດຍ. ເສົາເຈົ້າເນາະ. ອໍ ເຈົ້າເຮັດນີ້ເຈົ້າຊິເຮັດ 12 ເລີຍບໍ່? ເອີ ໃຫ້ຄົນເວົ້າແບບນັ້ນແຫຼະ ບໍ່ມີເງິນເດ້. ສົມມຸດວ່າໄດ້ສ່ຳໃດກໍຢູ່ແຄ່ນັ້ນແຫຼະ. ເອີ ໄດ້ສ່ຳໃດກໍຢູ່ສ່ຳນັ້ນເນາະ. ໂດຍ. ສົມມຸດວ່າເພິ່ນເຮັດ ເພິ່ນມີເງິນຫັ້ນນະ ພີ່ນ້ອງເນາະ ເພາະວ່າເສົາເພິ່ນນີ້ມີຢູ່ 12 ເນາະ ຢາກເຮັດເຊາະ 19 ຕົ້ນກໍໄດ້ເນາະ. ໄດ້. ເພາະວ່າເສົາເຮົາມັນອັນນັ້ນແຫຼະ. ຢູ່ສ່ຳນັ້ນແຫຼະ. ຕໍ່ໄປເຈົ້າຊິຢູ່ກັບລູກຊາຍເຈົ້າແມ່ນບໍ່? ໂດຍ. ແຕ່ສົມມຸດວ່າລູກເຈົ້ານີ້ ຜູ້ຍິງນີ້ຕ້ອງອອກເຮືອນເບິດແລ້ວ. ໂດຍ. ເນາະ ຄືນ້ອງໃໝ່ນີ້ ສົມມຸດວ່າອະນາຄົດເພິ່ນໃຫຍ່ຫັ້ນນະ ເພິ່ນມີຄອບມີຄົວ ເພິ່ນກໍຕ້ອງໄປຢູ່ນຳຜົວເພິ່ນ. ນ້ອງໄຊກໍຄືກັນ ກໍຕ້ອງໄປຢູ່ນຳຜົວຄືເອື້ອຍຫັ້ນແຫຼະເນາະ. ໂດຍ. ຄັນເປັນໄປໄດ້ກະ ເພິ່ນກໍບໍ່ຢາກໄປດອກພີ່ນ້ອງເອີຍເນາະ ເພິ່ນກໍຢາກເອົາລູກເອົາຜົວມາຢູ່ບ້ານຢູ່ຊ່ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າມັນເປັນປະເພນີເນາະ ຮີດຄອງເນາະ. ໂດຍ. ຜູ້ຍິງຕ້ອງໄປຢູ່ນຳຜົວເນາະ. ໂດຍ. ຈະເປັນຜູ້ໄທບໍ່ເອື້ອຍ? ຜູ້ໄທກໍເປັນ. ຮະ? ເປັນຄືກັນ. ເຈົ້າເວົ້າຜູ້ໄທໄດ້ບໍ່? ເຈົ້າເປັນຄົນບ້ານໃດ? ລາວເທິງນີ້ແຫຼະຂ້ອຍ. ຢູ່ບ້ານໃດ? ບ້ານນີ້. ເອົາບ້ານນີ້ເລີຍບໍ່? ໂດຍ. ອໍ ຄິດວ່າເປັນບ້ານອື່ນ ບໍ່ແມ່ນເນາະ. ບໍ່ ບ້ານນີ້. ເວົ້າຜູ້ໄທກໍໄດ້. ໂອ້ ລາວເທິງກໍໄດ້. ຂ້ອຍອາຊີບລາວເທິງ. ເຂົ້າໂຮງຮຽນຢູ່ບໍ່ເຈົ້າ? ບໍ່ ບໍ່ຮູ້. ບໍ່ໄດ້ເຂົ້າເນາະ. ໂດຍ. ລູກຜູ້ຊາຍເຈົ້າສອງ? ສອງແລ້ວເດ້ ລູກຫຼານ. ນີ້ອັນນັ້ນ ນີ້. ໂອ້ ອັນນັ້ນບໍ່? ໂດຍ ຜູ້ຊາຍ. ໂອ້ ມາຊວນເດີບັກຫຼ້າເດີ. ໃຊ່ ບໍ່ຮູ້ຊ້ຳ ມັນຊວນ. ລູກຫຼ້າລູກລອຍ ມີລູກຫ້າຄົນ. ເຈົ້າຈັກປີນະເຈົ້າ ອາຍຸ? ໄດ້ລະ 30 ປາຍນະ. 30 ເທົ່າໃດເອື້ອຍ? ໄດ້ລະ 35 ແລ້ວນ້ອຍ. 35 ກໍລາວໆກັບຂ້ອຍນີ້ແລ້ວ. ຂ້ອຍກໍ 35 ປີເດ້ຂ້ອຍຫະ. ບໍ່ແມ່ນ 38 ບໍ່ຈັກເຈົ້າ. ໄດ້ແລ້ວ ຂ້ອຍລືມແລ້ວວະ ເນາະ. ໄດ້ແລ້ວ 38 ແລ້ວ. ລູກມັນກໍຫຼາຍ ເອົ້າ. ເປະໃຫ້ແລ້ວ ແລ້ວວ່າໃຫ້ຊະດອກເນາະ. ບໍ່ຈື່ເນາະ. ບໍ່ຈື່. ມີພີ່ນ້ອງຈັກຄົນ? ພີ່ນ້ອງສາມແມ່ນ້ອງ. ສາມແມ່ນ້ອງ. ໂດຍ. ຜູ້ຍິງໝົດບໍ່? ໂດຍ. ອໍ ແບບວ່າ ຄືແບບແຕ່ລະຄົນກໍໄປມີຄອບມີຄົວເບິດແລ້ວ. ໂດຍ. ເຈົ້ານີ້ເປັນຄົນທີເທົ່າໃດ? ຜູ້ກົກ. ອໍ ຄົນກົກເລີຍເນາະ. ໂດຍ. ແມ່ຍັງຢູ່ລະຫວາ? ຍັງ. ອໍ ໂດຍ ພີ່ນ້ອງເອີຍເນາະ. ພໍ່ກໍເສຍແລ້ວ ຍັງແຕ່ແມ່. ທີ່ທາງເປັນແນວໃດເອີຍ? ບໍ່ ລາວບໍ່ມີຫຼາຍບໍ່ແມ່? ມີຫຼາຍ ມັນເສຍແລ້ວ. ລູກແມ່ 13. ເວົ້າທີ່ດິນເຈົ້າຫັ້ນນະ ແບບທີ່ດິນຂອງແມ່ເຈົ້າຫັ້ນ ລາວບໍ່ມີຫຼາຍບໍ່? ບໍ່ມີດິນ. ບໍ່ມີບໍ່? ໂດຍ. ອໍ ແຕ່ວ່າລູກຫັ້ນຫຼາຍ. ລູກ ແຕ່ວ່າເສຍໄປເບິດແລ້ວ ຕອນນັ້ນມີ 13 ຄົນ. ໂດຍ. ຍັງເຫຼືອຊຸມເຈົ້າຢູ່ສາມຄົນ ຕາຍ 10 ຄົນ. ໂດຍ. ໂອ້ໂທ້ ຄົນຕະກີ້ເດ້ ບໍ່ມີຢາກິນ. ເສຍແລ້ວກໍເສຍເນາະ. ແມ່ນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ຄູ່ມື້ນີ້ຄືແບບລູກເຈົ້າບໍ່ໄດ້ນອນເຮືອນຫຼັງນີ້? ບໍ່ ລາວໄປນອນນຳຍ່າ. ໄປນອນຢູ່ພຸ້ນເບິດ. ໂດຍ. ເອົາ ເປັນຫຍັງຄືບໍ່ນອນຢູ່ນຳກັນພີ້? ບໍ່ນອນ ກໍເວົ້າວ່າບັດຢາດຝົນລະເປະເລີຍ. ອໍ ຝົນຮົ່ວລົງມາລະປຽກເບິດ. ໂດຍ ຍັງແຕ່ຜ້ານັ້ນນະ. ບໍ່ໄດ້ມານອນແຕ່ເຫິງແລ້ວບໍ່ນີ້ໃໝ່? ບໍ່ ລາວໄປນອນ ເພິ່ນເອື້ອຍມາແລ້ວ ລາວໄປນອນນຳຍ່າ. ອັນນ້ອງໄພກໍໄປນອນຢູ່ພຸ້ນຄືກັນ? ບໍ່ ນ້ອງໄພນອນຢູ່ນີ້. ໂດຍ. ອໍ ນອນກັບສາມີເພິ່ນຢູ່ນີ້. ໂດຍ. ຄັນໃຜບໍ່ມານັ້ນ ນອນນຳແມ່. ໂອ້ ນອນຜູ້ດຽວເນາະ ກໍຕ້ອງມານອນນຳແມ່ນັ້ນແຫຼະເນາະ. ພີ່ນ້ອງເອີຍເນາະ ເຮືອນລາວກໍອັນໃຫຍ່ຊື່ໆດອກພີ່ນ້ອງເອີຍເນາະ ແຕ່ວ່າຂ້າງລ່າງນີ້ຄືແບບຜຸພັງແລ້ວເນາະ. ໂດຍ. ຂ້າງລ່າງຄືປວກກັດໄດ້ໃດ໋. ໂດຍ. ເຫັນເຈົ້ານະ ໄມ້ອັນນີ້ກໍໄຄແດ່ໃດ໋ພີ່ນ້ອງເອີຍເນາະ. ທີ່ນະລົງໝົດນະໄມ້. ອັນນີ້ແປ້ນນີ້ກໍເອົາມາໃໝ່ບໍ່ເອື້ອຍ? ເອີ ມາໃໝ່ ປາດໃສ່ໃໝ່ເບິດນີ້ເນາະ. ໂດຍ. ໂອ້ ຍັງໃຊ້ໄດ້ຢູ່ ຍັງດີຢູ່ຂ້າງບົນ ແຕ່ວ່າຂ້າງລ່າງມັນແບບອັນນັ້ນແລ້ວ ເລີ່ມປວກກັດແລ້ວເນາະ. ຖືວ່າໜັກເຕີບເຮືອນລາວກໍໄດ້. ຝົນຕົກນີ້ຮົ່ວດີບໍ່ເອື້ອຍ? ຮົ່ວໝົດແຫຼະນີ້ ໝົດເລີຍເປະອັນນີ້ ຍັງແຕ່ຜ້າ. ສັງກະສີເກົ່າບໍ່ ຫຼືແນວໃດ? ໂດຍ. ໄມ້ນີ້ເພິ່ນກໍເອົາໄມ້ແບບນີ້ເລີຍພີ່ນ້ອງເນາະ. ມີແຕ່ໄມ້ກົມໝົດແລ້ວ. ໄມ້ກົມໄມ້ຫຍັງ ດັງໄຟກໍດັງຢູ່ຫັ້ນເລີຍ. ໂດຍ. ບໍ່ຢ້ານໄຟໄໝ້ເຮືອນບໍ່ເອື້ອຍ? ເຮັດແນວໃດອັນ? ມັນກໍມອດ. ນ້ອງໃໝ່ວ່າບໍ່ມອດວ່າ ນ້ອງໃໝ່ວ່າ ບໍ່ມອດມັນກໍໄໝ້ເຮືອນແລ້ວ ອ້າຍວ່າເນາະ. ມອດ. ເຄີຍໜຶ້ງຢູ່ບໍ່ເຂົ້າຫາໃໝ່? ເຄີຍ. ຮະ? ເຄີຍ. ເຄີຍຢູ່. ເຮັດກິນເປັນຢູ່ບໍ່? ເປັນຢູ່. ລາວກໍເຄີຍເຫັນເຈົ້າກິນຢູ່ບໍ່? ໂດຍ. ແມ່ນເຄັມບໍ່ຈັກ? ຈັກເຄັມຈັກຈາງແລ້ວມັນ. ແມ່ກິນເປັນແນວໃດຊະ? ຖືກອາຈາງກະຈາງນັ້ນແຫຼະ. ກຳລັງຫັດເຮັດກິນເນາະ. ພີ່ນ້ອງເອີຍເນາະ ລູກເພິ່ນກໍມີແຕ່ໝູຍິງ ພີ່ນ້ອງເອີຍ ໝູຍິງແລ້ວກໍຜູ້ຊາຍຫັ້ນແຫຼະເນາະ ຫ້າຄົນ. ອັນນັ້ນບໍ່ ແມ່ນບໍ່ ອັນນັ້ນບໍ່? ໂດຍ. ອັນນີ້ກໍແມ່ນ. ໂດຍ. ພີ່ນ້ອງເອີຍເນາະ. ເອົ້າ ປະມານນີ້ ໄປ ລົງໄປຂ້າງລ່າງອີກຈັກເລັກຈັກໜ້ອຍ ໄປ ນ້ອງໃໝ່. ໂດຍໆ ໄປ ລົງໄປຂ້າງລ່າງກ່ອນພີ່ນ້ອງ. ເອົານ້ອງໃໝ່ລົງມາຂ້າງລ່າງກ່ອນເນາະ. ມື້ນີ້ໄດ້ເຫັນໜ້າຄ່າຕາອັນຄອບຄົວນ້ອງເພິ່ນແຫຼະເນາະ ທັງແມ່ທັງຫຍັງຫັ້ນແຫຼະເນາະ. ອັນນີ້ປະຕູບ່ອງຢ້ຽມບໍ່? ໂດຍ. ຍາມຮ້ອນເປີດອອກເນາະ. ໂດຍ. ພີ່ນ້ອງເອີຍ ມາເບິ່ງໄມ້ເສົາລາວອີກກ່ອນເນາະ. ເມື່ອວານນີ້ແບ້ຮ້ອງຂະໜາດເລີຍ ເມື່ອວານນີ້. ນີ້ພີ່ນ້ອງເອີຍເນາະ ຕົ້ນເສົາເພິ່ນ ໜ້າຫຍັງບຸ ບໍ່ແມ່ນໜ້າ ປະມານໜ້າ 16 ບໍ່ 16 ກໍ 15 ນີ້ແຫຼະເນາະ ປະມານນີ້ ປະມານ 10 ປີແລ້ວວ່າລາວເກັບມາ. ປ້າ ພີ່ນ້ອງເອີຍເນາະ ແມ່ນອີ່ຫຼີບໍ່ໃໝ່? ແມ່ນ. 10 ປີເລີຍເຫລອ? ໂດຍ. 10 ປີເລີຍພີ່ນ້ອງ ໄມ້ອັນນີ້ເນາະ. ສະແດງວ່າເວລາເຮົາເຮັດເຮືອນນີ້ ໂອ້ ບໍ່ຕ້ອງຢ້ານແລ້ວເນາະ ບໍ່ຕ້ອງຢ້ານວ່າມັນຊິແຕກຊິຫຍັງຫັ້ນນະພີ່ນ້ອງ ເພາະມັນເປັນໄມ້ເກົ່າຄືຂອງນ້ອງປູນາເນາະ. ນ້ອງປູນາກະພໍ່ລາວເກັບສະສົມມາຫຼາຍຫັ້ນນະ ລາວໄດ້ຫຼາຍພໍສົມຄວນ ອ້າຍສົມພອນ. ແຕ່ວ່າຂອງນ້ອງໃໝ່ນີ້ໄດ້ ຫາກະໄດ້ຢູ່ເສົາ 12 ຕົ້ນເນາະ ແລ້ວກະມີໄມ້ຄາງຂະໜາບເນາະ ແລ້ວກະໄມ້ອີ່ຫຍັງ ໄມ້ເຊັນມັນບໍ ພີ່ນ້ອງເອີຍເນາະ. ເຮັດອັນນັ້ນກໍໄດ້ ເຮັດໂຄງຫຼັງຄາກໍໄດ້ ໄມ້ໂຕນີ້ເນາະ. ໄດ້ຢູ່ປະມານບໍ່ຫຼາຍປານໃດເນາະ ປະມານນີ້ເນາະ. ຊິເຮັດແນວໃດບາດນີ້ ຊິໄດ້ເຮືອນໃຫ້ແມ່ຢູ່? ໄປເຮັດວຽກໃສ? ບໍ່ມີວຽກເຮັດ. ບັດໃຫຍ່ຫັ້ນແຫຼະ. ພີ່ນ້ອງເອີຍເນາະ ຫາເງິນຊື້ເຂົ້າແຕ່ລະມື້ກໍພໍແຮງແຫຼະເນາະ. ໂດຍ. ເຂົ້າເດືອນໜຶ່ງເບິດຈັກເທົ່າໃດນ້ອງ? ເບິດຈັກໂລ? ສີ່ເປົາ ເດືອນໜຶ່ງ. ເດືອນໜຶ່ງສີ່ເປົາ? ແມ່ນ. ສີ່ເປົາ ໄອ້ 50 ໂລຫັ້ນໃດ໋? ໂດຍ. ໄປຊື້ເອົາໄດ໋ເນາະ. ຮັບເອົານຳວຽດ ແລ້ວເກັບຢາງກໍໃຫ້ ກຣີດຢາງແລ້ວກໍເອົາໃຫ້ເພິ່ນ. ໂດຍ. ເຈົ້າບໍ່ເຄີຍໄປຈັກເທື່ອບໍ່ ກຣີດຢາງ? ບໍ່ເຄີຍ. ຢາກລອງເບິ່ງບໍ່? ບໍ່ເປັນຂີດ. ໃຫ້ແມ່ໄດ້ສອນໃຫ້. ແຕ່ວ່າເຂົາເຈົ້າກໍບໍ່ເອົາເດ້ ຄົນກຣີດບໍ່ເປັນເນາະ ແມ່ນບໍ່ນ້ອງ? ໂດຍ. ລາວຮ້າຍ. ຫວຽດຮ້າຍບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ເພາະວ່າເຮົາຕ້ອງເປັນເນາະ ເຮົາຕ້ອງກຣີດເປັນຫັ້ນນະພີ່ນ້ອງ. ເຮົາກຣີດບໍ່ເປັນ ເຂົາກໍຮ້າຍ ເຂົາກໍບໍ່ເອົາເນາະ. ໂດຍ. ແມ່ເຈົ້າໄປຈັກໂມງລະໄປກຣີດ? 6 ໂມງ ປະມານ 5 ໂມງຕອນແລງກໍໄປ. 5 ໂມງຕອນແລງນີ້ກໍຊິໄປໃໝ່. ໂດຍ. ແລະກັບມາຈັກໂມງບັດນີ້? 7-8 ໂມງ. ກັບມາ 8 ໂມງກາງຄືນ. ໂດຍ. 2 ທຸ່ມເນາະ. ບັດຕອນເຊົ້າ 6 ໂມງນີ້ບໍ່ໄດ້ໄປບໍ່? ໄປ. ໄປກໍ 11 ໂມງກໍເມືອ. 11 ໂມງກໍກັບມາອີກ. ໂດຍ. ອໍ ພີ່ນ້ອງເອີຍເນາະ ຜູ້ດຽວເນາະ ລາວກໍໄດ້ເນາະ. ໂດຍ. ຫາເງິນຊື້ເຂົ້າສູ່ລູກສູ່ເຕົ້າກິນ ພີ່ນ້ອງເອີຍເນາະ. ນ້ອງໃໝ່ກໍຕອນນີ້ຫາກໍ 14 ປີເນາະ. ໂດຍ. ສົມມຸດວ່າຢາກກິນຫັ້ນກິນນີ້ເດ້ ອັນ ຂໍເງິນນຳໃຜ? ນຳແມ່? ບໍ່ໄດ້ຂໍ. ບໍ່ໄດ້ຂໍ. ແມ່ກໍບໍ່ມີເງິນ. ບໍ່ໄດ້ຂໍເພິ່ນບໍ່? ໂດຍ. ບັດສົມມຸດວ່າເຈົ້າຈະກິນເຝີກິນຫຍັງເດ້ຊະ ເຈົ້າເອົາເງິນມາແຕ່ໃສ? ແບບຕ້ອງເຮັດແບບໃດ? ບໍ່ມີເງິນກໍບໍ່ໄດ້ກິນ ໄປຫາຜັກເອົາ. ຫາຜັກ ຜັກມາຂາຍບໍ່? ບໍ່ແມ່ນ ຜັກ ເອົາມາຜັກລະຕົ້ມກິນ. ເອົາຜັກມາຕົ້ມກິນ? ໂດຍ. ຜັກຫຍັງມາຕົ້ມກິນ? ຈັກຜັກ. ຜັກກູດຜັກຫຍັງນີ້ບໍ່ ຫຼືແນວໃດ? ຜັກກູດແມ່ນ ຕົ້ມເອົາ. ເອົາ ສົມມຸດເຮົາ ມັນຊິແຊບແບບໃດນ້ອງ ເອົາມາຕົ້ມກິນແທນເຂົ້າປຽກເຂົ້າຫຍັງ? ແຊບຢູ່. ບໍ່ແຊບກໍກິນ ບໍ່ມີເງິນຊື້ອາຫານ. ແຕ່ລະມື້ນີ້ກິນເຂົ້າກັບຫຍັງຊະ? ຜັກ ບໍ່ມີຜັກກໍຈ້ຳແຈ່ວເອົາ. ຈ້ຳແຈ່ວ. ໂອ້ ພີ່ນ້ອງເອີຍເນາະ ໝີ່ມັກກິນຢູ່ບໍ່? ມັກຢູ່. ຢາກຊື້ແຕ່ກໍບໍ່ມີເງິນ. ບໍ່? 1,000 ກໍບໍ່ມີບໍ່ເນາະ? ບໍ່ມີ. ໝີ່ຫໍ່ໜຶ່ງກໍເທົ່າໃດ? 4,000. 4,000 ເນາະ. ໂດຍ. ເງິນ 1,000 ກີບບໍ່ມີກໍບໍ່ໄດ້ກິນເນາະ. ໂດຍ. ໄດ້ກິນຕົ້ມຜັກເອົາ. ໂດຍ. ໂອ້ ພີ່ນ້ອງເອີຍເນາະ ມື້ວານນີ້ອ້າຍເອົາໃຫ້ຕົ້ມກິນເບິດແລ້ວບໍ່ໝີ່ນະ? ຕົ້ມ ແຕ່ກໍຍັງຢູ່. ຍັງຢູ່ລະຫວາ? ໂດຍ. ມື້ນີ້ກໍເອົາມາເພີ່ມໃຫ້ອີກແລ້ວ ພີ່ນ້ອງເອີຍເນາະ. ຕຳໝາກແຕງກິນເດີມື້ແລງ. ໂດຍ. ຕຳເປັນຢູ່ບໍ່ໝາກແຕງ? ເປັນ. ແກງເປັນບໍ່ໜໍ່ໄມ້? ເປັນ ແຕ່ກໍບໍ່ແຊບ. ບໍ່? ໂດຍ. ບ້ານເຈົ້າແກງໜໍ່ໄມ້ໃສ່ຫຍັງ? ໃສ່ແຕ່ແປ້ງນົວເກືອ. ມີຫຍັງອີກບໍ່? ສ່ຳນັ້ນແຫຼະ ບໍ່ມີອີ່ຫຍັງໃສ່. ເຄື່ອງມັນ? ບໍ່ມີ. ບໍ່ໃສ່ບໍ່? ບໍ່ມີເງິນຊື້. ແກງໃສ່ນ້ຳລ້າໆບໍ່? ໂດຍ. ອໍ ແລ້ວວ່າມີຍານາງນຳ ບໍ່ມີບໍ່? ບໍ່ມີ. ອໍ ພີ່ນ້ອງຄິດວ່າມີ ບໍ່ມີເນາະ. ເອົ້າ ພີ່ນ້ອງເອີຍເນາະ ຊີວິດນ້ອງໃໝ່ພີ່ນ້ອງເນາະ ກະຊິປະມານນີ້ແຫຼະເນາະ. ເບິ່ງສາຍຕາກະເສົ້າພີ່ນ້ອງເອີຍເນາະ. ບໍ່ໄດ້ໄປຫາສອນບໍ່? ບໍ່ ຢູ່ເຮືອນ. ເກີບກໍບໍ່ມີໃສ່ພີ່ນ້ອງເອີຍເນາະ. ຂາດແລ້ວບໍ່ເກີບເຈົ້າ? ໂດຍ. ໂອ້ ໄປໝ່ອງຫັ້ນໝ່ອງນີ້ເຮັດແນວໃດຊະ? ຢືມເກີບເອົາ. ຢືມເກີບໃຜຂີ່? ຢືມເກີບເອື້ອຍ. ແມ່ຊື້ໃຫ້ຂາດແລ້ວ? ໂດຍ. ບໍ່ຢ້ານຢຽບໜາມບໍ່? ຍ່າງແຖວນີ້ປາຕີນຕະຫຼອດເວລາເລີຍພີ່ນ້ອງເນາະ ນ້ອງໃໝ່ເນາະ. ໄປຢ້ຽມພໍ່ຢູ່ບໍ່? ໄປ. ບໍ່ມີລົດກໍບໍ່ໄດ້ໄປແຫຼະ. ຢູ່ໃນເມືອງນີ້ບໍ່? ໂດຍ. ໄປຢ້ຽມເພິ່ນຈັກເທື່ອແລ້ວ? ນີ້ແຫຼະ ຫ້າຫົກເທື່ອ. ມີວີ່ແວວຊິໄດ້ອອກມາຢູ່ບໍ່? ຄັນມີເງິນກໍອອກ ບໍ່ມີເງິນ. ເຮົາຕ້ອງມີເງິນໄປປະກັນໂຕອອກມາເນາະ. ໂດຍ. ອໍ ບໍ່ມີເງິນແລ້ວປະກັນໂຕບໍ່ໄດ້ເນາະ. ໂດຍ. ຄິດຮອດພໍ່ຢູ່ບໍ່? ຄິດຮອດ. ໄປຫາເພິ່ນແລ້ວເປັນແບບໃດ ແບບເສົ້າບໍ່? ໂດຍ. ໄປເຫັນແລ້ວ ຕອນນີ້ເພິ່ນເປັນຈັ່ງໃດຕອນນີ້? ບໍ່ຮູ້ຈັກ. ເພິ່ນຄືຊິ ຄືວ່າແຫຼະ ຢູ່ໃນຫ້ອງຂັງມັນກໍບໍ່ຄືຢູ່ຂ້າງນອກເດ້ພີ່ນ້ອງເອີຍເນາະ. ເປັນຫຍັງຄືຢາກໄຫ້? ຢາກໄດ້ເຮືອນ. ຍັງມີເຮືອນຢູ່? ໂດຍ. ອໍ ພີ່ນ້ອງເອີຍເນາະ ເພິ່ນຍັງມີເຮືອນຢູ່ເນາະ ຍັງມີເຮືອນຫຼັງດີກວ່າເກົ່າວ່າຊັ້ນຊະພີ່ນ້ອງເອີຍເນາະ. ເພາະວ່າຫຼັງເກົ່າມັນ ເວລາຝົນຕົກມາກໍຄ່ອນຂ້າງຊິໜັກພໍສົມຄວນພີ່ນ້ອງເອີຍເນາະ. ນີ້ ອັນນີ້ກໍໄດ້ ຈັກຊິຜຸ ຈັກຊິລົງມື້ໃດເນາະ ນ້ອງໃໝ່ເນາະ. ໂດຍ. ຕອນນີ້ມີເສົາແລ້ວເນາະ ມີເສົາ ມີໄມ້ຄາງຂະໜາບ ແຕ່ວ່າໄມ້ຄາງຂະໜາບນີ້ກໍບໍ່ຄົບດອກພີ່ນ້ອງເອີຍເນາະ. ທີ່ດິນນີ້ກໍເປັນທີ່ຍ່າວ່າຊັ້ນ ໄດ້ຍິນເອື້ອຍລາວເວົ້າ. ມາເທື່ອໃດກໍ ເພິ່ນກໍເສົ້າພີ່ນ້ອງເອີຍເນາະ. ຄັ້ງທີສອງແລ້ວມາຫານ້ອງໃໝ່ເພິ່ນເນາະ. ພີ້ອີ່ຫຼະ ຂຶ້ນມາເທິງພີ້ເນາະ. ພີ່ນ້ອງເອີຍ ພື້ນເພິ່ນທີ່ວ່າເພິ່ນຊີນໄວ້ນີ້ກໍໄດ້ເນາະ ດຽວເພິ່ນຊິເອົາໄປດັງໜຶ້ງເຂົ້າລະເນາະ. ຢູ່ມຸມນີ້ກໍໄດ້ໄມ້ ອັນນີ້ກໍເປັນໄມ້ກົມເບິດເລີຍ ເພິ່ນເອົາເຮັດ ພີ່ນ້ອງເອີຍເນາະ. ພໍ່ບໍ່ເປັນຄົນປຸກເຮືອນຫຼັງນີ້? ໂດຍ. ພໍ່ເພິ່ນ ພີ່ນ້ອງເອີຍເນາະ ຄ້ຳໄວ້ເບິດເລີຍໄດ໋ ພີ່ນ້ອງເອີຍເນາະ. ມຸມນັ້ນກໍຄ້ຳ ມຸມນັ້ນກໍຄ້ຳ ກອງຕາລ່າງ ບັດຢູ່ເທິງເຮືອນພັດໄຄແດ່ ປູແປ້ນຫັ້ນນະເນາະ. ສັງກະສີເພິ່ນກໍປ່ຽນໃໝ່ ຢູ່ເທິງປ່ຽນໃໝ່ ແຕ່ຄືມັນກໍຄືຍັງຮົ່ວເນາະ ປ່ຽນໃໝ່ກໍໄດ້. ໄປຊະອີ່ຫຼ້າ ດຽວຈັ່ງວ່າກັນໃໝ່ເນາະ. ໂດຍ. ມື້ນີ້ເຂົ້າມາຢ້ຽມມາຢາມນ້ອງໃໝ່ເພິ່ນ ພີ່ນ້ອງເອີຍເນາະ ມາຖ່າຍໃຫ້ FC ເບິ່ງນຳກັນເນາະ. ເຮືອນເພິ່ນກໍເຊວ ພີ່ນ້ອງເນາະ ມັນເປັນນຳຕົ້ນເສົາບໍ່ ຫຼືແນວໃດ? ມັນເປັນນຳຕົ້ນເສົາບໍ່ອີ່ຫຼ້າ? ໂດຍ. ໂອ້ ຕົ້ນເສົາຄົດເນາະ. ໂອ້ ສົງສານນ້ອງເພິ່ນໄດ໋ ພີ່ນ້ອງເອີຍເນາະ. FC ເພິ່ນກໍຄອມເມັນມາຢູ່ ສົງສານນ້ອງເພິ່ນເດ້ ພໍ່ກໍຖືກຈັບຊ້ຳ ພີ່ນ້ອງເອີຍເນາະ. ເຮັດແນວໃດ ຈັກຕອນໃດຊິໄດ້ອອກມາ ເພາະວ່າບໍ່ມີເງິນໄປປະກັນໂຕເພິ່ນອອກມາ ພີ່ນ້ອງເອີຍເນາະ. ຄືຊິດົນຢູ່ດອກເນາະ. ໃຫຍ່ໄວໆເດີ. ໄປ ດຽວຈັ່ງວ່າກັນໃໝ່ເນາະພີ່ນ້ອງ. ຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ມື້ນີ້ເຂົ້າມາຫານ້ອງໃໝ່ເພິ່ນ ພີ່ນ້ອງເອີຍເນາະ. ເດັກນ້ອຍຜູ້ທີ່ວ່າເຮົາມາຖ່າຍເມື່ອວານນີ້ແຫຼະ ພີ່ນ້ອງເອີຍເນາະ. ຄັ້ງແລກເມື່ອວານນີ້ ມື້ນີ້ກະເປັນຄັ້ງທີສອງເນາະ. ອາດຊິມີຫຼາຍຄັ້ງຢູ່ດອກ ພີ່ນ້ອງເອີຍເນາະ ຊິໄດ້ເຂົ້າມາຫານ້ອງເພິ່ນດຸຢູ່ເນາະ. ທີ່ສຳຄັນກະຕອນນີ້ເນາະ ເລື່ອງເຂົ້າກິນເນາະ. ໂດຍ. ເຂົ້າກິນແບບສຳຄັນແຫຼະ ພີ່ນ້ອງເອີຍເນາະ. ແບບວ່ານ້ອງເພິ່ນກໍບໍ່ມີເຂົ້າຫັ້ນນະ ເປີດຊິສິ້ນເດືອນກໍເບິດແຫຼະ ເຂົ້າກໍໄດ້ເນາະ. ແມ່ກໍຕ້ອງໄປດີ້ນລົນໄປຫາຮັບຈ້າງກຣີດຍຸງກຣີດຢາງ ພີ່ນ້ອງເອີຍ. ໄປຊັ້ນນະ ບ່າວໄປປະແລ້ວເດີ ບັດນີ້ເດີ. ໂດຍ. ເນາະ ໄວ້ພໍ້ກັນໃໝ່ເດີ ນ້ອງໃໝ່ເດີ. ໂດຍ. ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ FC ເບິດທຸກຜູ້ທຸກຄົນ ຂອບຄຸນເດີທີ່ຕິດຕາມເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງໃໝ່ຂໍໂຕແລ້ວ ພີ່ນ້ອງ ພໍ້ກັນຄລິບໜ້າເນາະ ໃໝ່ເນາະ. ໂດຍ. ສະບາຍດີເດີ ໃໝ່ເດີ. ໂດຍ. ສະບາຍດີເດີ FC ເດີ.